ປະຖົມມະການບົດທີ 5 ເຊື້ອສາຍຂອງອາດາມ. ຕໍ່ໄປນີ້ແມ່ນລາຍຊື່ປະຫວັດເຊື້ອສາຍຂອງອາດາມ. ເມື່ອພະເຈົ້າໄດ້ສ້າງມະນຸດນັ້ນ, ພະອົງໄດ້ສ້າງເຂົາໃຫ້ມີຮູບລັກສະນະຄືພະອົງ. ພະອົງໄດ້ສ້າງພວກເຂົາໃຫ້ເປັນເພດຊາຍ ແລະ ເພດຍິງ, ອວຍພອນພວກເຂົາ ແລະ ຕັ້ງຊື່ໃຫ້ພວກເຂົາວ່າມະນຸດ. ເມື່ອອາດາມອາຍຸໄດ້ 130 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເສດ, ຜູ້ທີ່ຄ້າຍຄືກັບລາວເອງ. ຫຼັງຈາກນັ້ນ, ອາດາມຍັງມີອາຍຸຍືນຍາວມາອີກ 800 ປີ. ລາວມີລູກຊາຍຍິງອີກຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 930 ປີ. ເມື່ອເສດອາຍຸໄດ້ 105 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າເອໂນດ ແລະ ມີອາຍຸຍືນຍາວມາອີກ 807 ປີ. ເສດມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 912 ປີ. ເມື່ອເອໂນດອາຍຸໄດ້ 90 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າເກນານ ແລະ ມີອາຍຸຍືນຍາວມາອີກ 815 ປີ. ເອໂນດມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 905 ປີ. ເມື່ອເກນານອາຍຸໄດ້ 70 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າມະຫາລາເລນ ແລະ ມີອາຍຸຍືນຍາວມາອີກ 840 ປີ. ເກນານມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 910 ປີ. ເມື່ອມະຫາລາເລນອາຍຸໄດ້ 65 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າຢາເຣັດ ແລະ ມີອາຍຸຍືນຍາວມາອີກ 830 ປີ. ມະຫາລາເລນມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 895 ປີ. ເມື່ອຢາເຣັດອາຍຸໄດ້ 162 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເອນົກ ແລະ ມີອາຍຸຍືນຍາວມາອີກ 800 ປີ. ຢາເຣັດມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 962 ປີ. ເມື່ອເອນົກອາຍຸໄດ້ 65 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເມທູເສລາ. ຫຼັງຈາກນັ້ນເອນົກກໍໄດ້ຕິດຕາມພະເຈົ້າໄປຕື່ມອີກ 300 ປີ ແລະ ມີລູກຊາຍຍິງຫຼາຍຄົນ. ເອນົກມີອາຍຸທັງໝົດ 365 ປີ. ລາວໄດ້ດຳເນີນຊີວິດໃນຄວາມສາມັກຄີທຳຕິດສະໜິດກັບພະເຈົ້າ ແລະ ລາວກໍໄດ້ຫາຍຕົວໄປເພາະພະເຈົ້າໄດ້ຮັບເອົາລາວໄປ. ເມື່ອເມທູເສລາອາຍຸໄດ້ 187 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າລາເມັກ ແລະ ມີອາຍຸຍືນຍາວມາອີກ 782 ປີ. ເມທູເສລາມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 969 ປີ. ເມື່ອລາເມັກອາຍຸໄດ້ 182 ປີ, ລາວມີລູກຊາຍຜູ້ໜຶ່ງ ແລະ ລາວເວົ້າວ່າ, ເດັກນ້ອຍຜູ້ນີ້ຈະເລົ້າໂລມພວກເຮົາໃຫ້ຫາຍຄວາມອິດເມື່ອຍຈາກການເຮັດວຽກໜັກ. ເນື່ອງຈາກພະເຈົ້າຢາເວໄດ້ສາບແຊ່ງດິນ, ສະນັ້ນເພິ່ນຈຶ່ງໃສ່ຊື່ເດັກນ້ອຍນີ້ວ່າໂນອາ. ລາເມັກມີອາຍຸຍືນຍາວມາອີກ 595 ປີ ແລະ ມີລູກຊາຍຍິງຫຼາຍຄົນ. ລາວໄດ້ຕາຍໄປເມື່ອລາວອາຍຸໄດ້ 777 ປີ. ເມື່ອໂນອາອາຍຸໄດ້ 500 ປີ, ໂນອາມີລູກຊາຍສາມຄົນຄື ເຊມ, ຮາມ ແລະ ຢາເຟດ.